ຕອນເວລາອັນໂຄງການບໍ່ທັນເຂົ້າມາເນາະ ຂ້າພະເຈົ້າກໍຄືວ່າທຸກຍາກນີ້ແຫຼະ ບໍ່ທັນເຮັດອີ່ຫຍັງ ເຮັດແຕ່ໄຮ່ແຕ່ນາແຕ່ສວນນີ້ແຫຼະ ບໍ່ມີຜູ້ນຳພອກນຳພານີ້ ວ່າເຮັດແບບວ່າທົ່ວທີບມັນນະ ຫົວຫາງກໍບໍ່ມີອີ່ສັງແຫຼະ ເຮືອນຊານອັນຊອງກໍຢູ່ຕາມອັນນັ້ນເລີຍແຫຼະ ຂອງບໍ່ມີຜູ້ນຳພອກນຳພາເດ້ ເຮັດການອີ່ສັງຊະ. ວ່ານັບລົງມາແຕ່ອັນໂຄງການເພິ່ນເຂົ້າມາ ທີ່ເພິ່ນເວົ້າວ່າ ຢາກໃຫ້ຜູ້ຂ້າເອງກໍເຂົາຊ່ວຍເຫຼືອວ່າລ້ຽງກອກລ້ຽງໄກ່ນີ້ແຫຼະ ວ່າຊັ້ນ ດຽວນີ້ແບບວ່າກໍພໍສົມຄວນ ພໍໄດ້ກິນໄດ້ຢາກຢູ່ນັ້ນຫັ້ນນະ. ເຈົ້າກໍໄດ້ຮັບອາຫອກອາຫານ ພໍສົມຄວນ ຄອບຄົວສົມບູນນັ້ນນະເນາະ. ອັນນີ້ກໍເຈົ້າຄືວ່າ ຄັນເວລາມັນເປັນພະຍອກພະຍາດເນາະ ກໍຂ້າພະເຈົ້າເອງກໍໄປປຶກສານຳເຂົາຫັ້ນແຫຼະ ໄປອັນນັ້ນອັນນັ້ນນະ ປຶກສາແບບນຳໂຄງການນັ້ນແຫຼະ ເພິ່ນເວົ້າວ່າຈັ່ງໃດ ອັນນີ້ສະເໜີນຳລາວ ເພາະວ່າຕໍ່ໄປມານະ. ສຸຂະອະນາໄມໃນຄອບຄົວຂອງຂ້າພະເຈົ້າກະກິນສະອາດ ນອນສະອາດ ເດີ່ນບ້ານສະອາດ ກິນນ້ຳສຸກ ແລະກະມີສ້ວມຖ່າຍ ໂຄງການເພິ່ນຊ່ວຍເຫຼືອ ຂ້າພະເຈົ້າກໍດີພາກພູມໃຈ. ອະນາຄົດຂ້າງໜ້ານີ້ ຂ້າພະເຈົ້າຄິດວ່າຢາກໄດ້ທາງໂຄງການຊ່ວຍເຫຼືອ ຢາກລ້ຽງໝູ ລ້ຽງແບ້ ຄັນວ່າໂຄງການຢາກຊ່ວຍເຫຼືອຫັ້ນນະ ຂ້າພະເຈົ້າຢາກໄດ້ ສະເພາະຄອບຄົວຂ້າພະເຈົ້າຫັ້ນນະ ຄິດວ່າຢາກຂະຫຍາຍຕໍ່ ຢາກລ້ຽງຕໍ່. ຄອບລາວນີ້ເຖິງວ່າໄດ້ປະຕິບັດມາໄດ້ດີ ນອກຈາກວ່າຢ້ານ ກ່ອນໜ້ານັ້ນ ລາວໄດ້ ໂຄງການໄດ້ມາອົບຮົມເນາະ ວິທີລ້ຽງໄກ່ ແລ້ວກໍໄດ້ເຂົ້າຮ່ວມຄູ່ເທື່ອເນາະ ແລ້ວກໍບໍ່ໄດ້ຂາດ ແລ້ວກໍເອົາໃຈໃສ່ ແລ້ວກໍໄດ້ເຮັດໄດ້ ປະຕິບັດໄດ້ດີກວ່າໝູ່ຢູ່ໃນບ້ານເຮົານີ້ເນາະ. ສຳລັບຄອບຄົວໃດທີ່ວ່າຢາກເປັນຄືຄອບຄົວທ້າວເວດເນາະ ສາມາດມາພົວພັນເຖິງທ້າວເວດ ຫຼືວ່ານາຍບ້ານ ຫຼືວ່າພະນັກງານກະສິກຳເມືອງ.